Good morning, everybody. Today we celebrate Buddha Jayanti, 2560 years, like Buddha enlightenment, the time for like a full moon day of 6 lunar month, according to Buddhist calendar. This one very important for us, for Buddhist people. So that's the same day Buddha give birth, enlightened, and pass away. This one very important for us because this day we have the religion, and this the day the religion occur for like 2600 years ago. And this day we celebrate all the world who's Buddhist, who's Buddhist all the world, not just in India, not just in Bodh Gaya, in Laos, in Thailand, in all country we celebration. This one also we really respect to our religion also. This one we means all people come and worship and do activity together. And like in Bodh Gaya, we have many country come and stay together and have more temple in Bodh Gaya. I think in Bodh Gaya now more than 60 temple and more than 10 or 20, 10 country come and stay together. So this one also we come and join together here, very good for us. Not just one country, but we have all country who come and celebration here. Thank you. Your name, Guruji? Venerable Saisana. From which country you are? Laos. Also very happy to join our Lao, Wat Lao International Monastery to be participate here, and also very happy to see all the Buddhist men from around the world, from different parts of the world, and so very happy Buddha Jayanti Day. Your name, Bhante ji? My name is Vimala Tissa from Arunachal Pradesh. ວັນວິສາຂະບູຊາ ຂຶ້ນ 15 ຄ່ຳ ເດືອນ 6 ເປັນວັນສຳຄັນຂອງພະພຸດທະສາສະໜາອີກວັນໜຶ່ງ ແລະ ເປັນວັນສຳຄັນສາກົນຂອງຊາວພຸດທົ່ວໂລກ. ວັນວິສາຂະບູຊາຫຍໍ້ມາຈາກ ວິສາຂະປຸຣະນະມີບູຊາ ແປວ່າ ການບູຊາໃນວັນເພັນເດືອນວິສາຂະ. ຖ້າປີໃດມີອະທິກະມາດ ຄືມີເດືອນ 8 ສອງຫົນ ກໍເລື່ອນໄປເປັນກາງເດືອນ 7. ວັນວິສາຂະບູຊາເປັນວັນສຳຄັນຍິ່ງໃນທາງພະພຸດທະສາສະໜາ ເພາະເປັນວັນທີ່ພະພຸດທະເຈົ້າປະສູດ, ຕັດສະຮູ້ ແລະ ປະລິນິບພານ ກົງກັນທັງສາມວາລະ. ວາລະທີ 1 ປະສູດ ເມື່ອວັນເພັນເດືອນ 6 ກົງກັບວັນສຸກຂຶ້ນ 15 ຄ່ຳ ປີ ຈ. ກ່ອນ ພ.ສ. 80 ປີ, ເປັນວັນປະສູດຂອງເຈົ້າຊາຍສິດທັດຖະ ໃຕ້ຕົ້ນສາລະທີ່ລຸມພິນີສະຖານ. ວາລະທີ 2 ຕັດສະຮູ້ ເມື່ອເຈົ້າຊາຍສິດທັດຖະຊົງຜະໜວດໄດ້ 6 ປີ ພະຊົນມາຍຸ 35 ພັນສາ, ຊົງຕັດສະຮູ້ໃຕ້ຮົ່ມໄມ້ສີມະຫາໂພ ຝັ່ງແມ່ນ້ຳເນລັນຊະລາ ເມືອງອຸລຸເວລາເສນານິຄົມ ໃນຕອນເຊົ້າວັນພຸດຂຶ້ນ 15 ຄ່ຳ ເດືອນ 6 ປີລະກາ ກ່ອນ ພ.ສ. 45 ປີ. ການຕັດສະຮູ້ອະລິຍະສັດສີ່ ຄືສັດຈະທຳສີ່ຢ່າງຂອງພະພຸດທະເຈົ້າ ເປັນການຕັດສະຮູ້ອັນປະເສີດ, ບໍ່ມີຜູ້ໃດປຽບປານ. ວັນຕັດສະຮູ້ຂອງພະພຸດທະເຈົ້າຈຶ່ງຈັດເປັນວັນສຳຄັນ ເພາະເປັນວັນໃຫ້ກຳເນີດພະພຸດທະເຈົ້າຂຶ້ນໃນໂລກ. ທຳທີ່ພະພຸດທະເຈົ້າຊົງຕັດສະຮູ້ອະລິຍະສັດສີ່ໄດ້ແກ່ ທຸກ, ຄວາມລຳບາກ, ຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ, ສະມຸໄທ ຄືເຫດທີ່ເຮັດໃຫ້ເກີດທຸກ, ນິໂຣດ ຄືຄວາມດັບທຸກ, ມັກ ຄືຂໍ້ປະຕິບັດໃຫ້ເຖິງຄວາມດັບແຫ່ງທຸກ. ທັງສີ່ຂໍ້ນີ້ເປັນສັດຈະທຳເອີ້ນວ່າ ອະລິຍະສັດ ເພາະເປັນສິ່ງທີ່ພະອະລິຍະເຈົ້າຊົງຄົ້ນພົບ, ເປັນສັດຈະທຳຊັ້ນສູງ, ປະເສີດກວ່າສັດຈະທຳສາມັນທົ່ວໄປ. ວາລະທີ 3 ປະລິນິບພານ ຫຼັງຈາກຕັດສະຮູ້ແລ້ວ ໄດ້ປະກາດພະສາສະໜາ ແລະ ໂປດເວໄນຍະສັດເປັນໄລຍະເວລາ 45 ພັນສາ, ພະຊົນມາຍຸໄດ້ 80 ພັນສາ, ກໍສະເດັດດັບຂັນທະປະລິນິບພານ ເມື່ອວັນອັງຄານຂຶ້ນ 15 ຄ່ຳ ເດືອນ 6 ປີມະເສັງ ທີ່ສາລະວະໂນທະຍານຂອງມັນລະກະສັດ ເມືອງກຸສິນາຣາ ແຄວ້ນມັນລະ. ການປະລິນິບພານຂອງສົມເດັດພະສຳມາສຳພຸດທະເຈົ້າ ນັບໄດ້ວ່າເປັນການສູນເສຍດວງປະທີບຂອງໂລກ, ເປັນການສູນເສຍຄັ້ງຍິ່ງໃຫຍ່ ແລະ ຄັ້ງສຳຄັນຂອງຊາວພຸດທົ່ວໂລກ. ຊາວພຸດທະສາສະນິກະຊົນທົ່ວໄປໃນສະໄໝນັ້ນເກີດຄວາມເສົ້າສະຫຼົດໃຈ ແລະ ອາໄລສຸດຈະພັນລະນາ. ພະພຸດທະອົງໄດ້ຊົງສະແດງປັດฉิມມະໂອວາດກ່ອນປະລິນິບພານວ່າ, ດູກ່ອນພິກຂຸທັງຫຼາຍ, ອັນວ່າສັງຂານທັງຫຼາຍຍ່ອມມີຄວາມເສື່ອມສະຫຼາຍໄປເປັນທຳມະດາ. ທ່ານທັງຫຼາຍຈົ່ງຍັງກິດທັງປວງອັນເປັນປະໂຫຍດຂອງຕົນ ແລະ ປະໂຫຍດຂອງຜູ້ອື່ນໃຫ້ບໍລິບູນດ້ວຍຄວາມບໍ່ປະໝາດເທີ້ນ. ຫຼັງຈາກນັ້ນກໍສະເດັດດັບຂັນທະປະລິນິບພານໃນລາຕີວັນເພັນເດືອນ 6 ນັ້ນ. ນັບວ່າເປັນເລື່ອງອັດສະຈັນຍິ່ງ ທີ່ເຫດການທັງສາມກ່ຽວກັບວິຖີຊີວິດຂອງພະສຳມາສຳພຸດທະເຈົ້າ, ຊຶ່ງມີໄລຍະເວລາຫ່າງກັນນັບຫຼາຍສິບປີ ບັງເອີນເກີດຂຶ້ນໃນວັນເພັງເດືອນ 6. ດັ່ງນັ້ນ, ເມື່ອເຖິງວັນສຳຄັນຢ່າງນີ້, ຊາວພຸດທັງບັນພະຊິດ ແລະ ຄະລືຫັດ ໄດ້ພ້ອມໃຈກັນປະກອບພິທີບູຊາພະພຸດທະອົງເປັນກໍລະນີພິເສດ ເພື່ອນ້ອມລຳນຶກເຖິງພະກະລຸນາທິຄຸນ, ພະປັນຍາທິຄຸນ ແລະ ພະບໍລິສຸດທິຄຸນຂອງພະອົງ ຜູ້ເປັນດວງປະທີບຂອງໂລກ. शरीर पापले भरेता, जाँदैन सागर तारेर। सङ्लो राख्नु जल जस्तो, नपार्नु धमिलो हिलो जस्तो। सोच्नु हुन्न अधर्म, मनमा राख्नु सत्कर्म। धर्मले गर्छ सबको हित, ईश्वरसित लाउनु मित। धर्मले गर्छ सबको हित, ईश्वरसित लाउनु मित। पञ्चतत्त्वले बनेको खै कस्तो मान्छेको शरीर यो। कुन दिन मर्छ थाहा छैन, मरेर जन्मिने हो कि होइन। यस्तो मान्छेको चोलामा मनलाई राखौँ धर्ममा। शरीर त एक दिन मर्नु छ, ढुङ्गा माटोमा मिल्नु छ। शरीर त एक दिन मर्नु छ, ढुङ्गा माटोमा मिल्नु छ। आत्मा त उडेर गइजान्छ, पाप लोभ भएरै रहन्छ। उडेर जाने यो आत्मा पुगिन्छ कुन्नी कुन ठाउँमा। शरीर त आगोले खाइजान्छ, खरानी पो भइजान्छ। धर्म गरे स्वर्गमा, पाप गरे नर्कमा। धर्म गरे स्वर्गमा, पाप गरे नर्कमा।